ຈັກໜ້ອຍກໍຊິໄດ້ໄຟແລ້ວ ຊ່າງລາວຊິບໍ່ໄດ້ຍິນ ຊິບໍ່ໄດ້ໜວກຫູແລ້ວບັດນີ້. ແມ່ນ. ໄຟສີ່ສາຍ ເຮືອນຊານແມ່ຕູ້ຄຳ. ໂອ້ ເພິ່ນຊິເຈາະອັນນະ. 14,260,000 ຫຼຸດເທົ່າໃດນີ້ແມ່? ຫຼຸດ 60,000 ໃຫ້ໄປ. ຫຼຸດ 60,000. ເພາະວ່າໂຕນີ້ແມ່ກໍຫຼຸດຫຼາຍແສນເຕີບເລີຍ. ໂດຍ ກາບທັກທາຍສະບາຍດີ ສະບາຍດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ ມື້ນີ້ກໍຢູ່ຮ້ານໄມ້ແມ່ອີ່ຫຍັງ ລຳພອນ ບ້ານທາດອິງຮັງ ພີ່ນ້ອງເອີຍ ມາເລືອກໄມ້ກັບຊ່າງລາວ ເຮັດເຮືອນຊານຂອງແມ່ບິ້ງເນາະ. ໂດຍ ມາພີ້ເດີຊ່າງລາວເດີ ມາເລືອກເບິ່ງພີ່ນ້ອງເອີຍ ວ່າມື້ນີ້ເຮົາຊິເບິດເທົ່າໃດເນາະ. ມາເລືອກເອງມື້ນີ້ຄືເກົ່າເນາະ ເຮົາບໍ່ໄດ້ໄມ້ງາມກໍບໍ່ເມືອໄດ໋ນີ້ເນາະ. ສະບາຍດີເດີ ສະບາຍດີ. ໂອ້ໂທ້ ທັງບານທັງວົງກົບເພິ່ນເນາະ. ມື້ນີ້ເຮົາຊິມາສັ່ງໄມ້ຫຍັງແດ່ຊ່າງລາວ? ມີໄມ້ ໄມ້ນະ ມີແຕ່ໄມ້ນະ 15 ອັນນະ 5 ຄູນ 15. 5 ຄູນ 15. ແມ່ນ ກັບໄມ້ອັນນະ ກໍຜ້າຜູກແຂນ. ໂດຍ ໂດຍ. ແລ້ວກໍໄມ້ມັດມັນ. ໂດຍ. ໄມ້ແປ້ນ ອັນໃດກໍ? ໄມ້ແປ້ນປູນະ ຊິສັ່ງຕຳຫຼັງຫັ້ນນະ. ໄມ້ແປ້ນປູສັ່ງຕຳຫຼັງເນາະ. ໂດຍ ໂດຍ. ເອົາມາແລ້ວມັນຊິຕາກແດດ ມັນກອບ ມັນ ແມ່ນ ແມ່ນ ເອົາສ່ຳນີ້ກ່ອນເນາະ. ແມ່ນ. ທາງໃດຫະ? ແຕ່ໄມ້ຄາງລຸ່ມກັບໄມ້ຕົງມັນຊື່ ໆ. ໂດຍ. ໄປຫາທາງແມ່ກ່ອນ. ຈັດສັນບໍ? ແມ່ນ. ອີຫຍັງອັນນີ້ລາວ? ມັນເປັນອັນນັ້ນເດ້ ໂຊນາ ມັນຊ່ອງລົມ ໂຊນາ ຊ່ອງລົມ. ໂອ້ ບໍ່ໄດ້ ເຮົາເອົານຳຫຼັງກໍໄດ້ເນາະ ອັນນີ້ເນາະ. ດຽວຊິຖາມແມ່ເພິ່ນກ່ອນ ຖ່າຍໃຫ້ແມ່ເພິ່ນເບິ່ງ ເພາະວ່າເຮົາເອົາໄປແລ້ວເຮົາກໍຂັດໆ ແລ້ວເຮົາກໍທາສີເດ້. ໂອ້ ໂອ້ ອັນນີ້ມັນຖືກຂີ້ຝຸ່ນ ມັນຕົກແຕ່ງທາງໜ້າມັນຫັ້ນເດ້. ງາມໄດ໋ລູກ. ໂດຍ ທາສີແລັກເກີແລ້ວມັນບັກ ເຂົາເອີ້ນຊ່ອງລົມບໍ່ນີ້ຫະ? ຊ່ອງລະບາຍອາກາດ ຊ່ອງປັບອາກາດ ຊ່ອງປັບອາກາດ ມັນເປັນບາງສ່ວນເຮົາໃສ່ໄຊດານເພິ່ນວ່າ. ໂອ້ ນີ້ເດ້ ເຮົາຊິຖ່າຍໃຫ້ແມ່ເພິ່ນເບິ່ງ ແຕ່ວ່າອັນນີ້ມັນຂີ້ຝຸ່ນເກາະ ມັນໃກ້ທາງຊື່ໆເນາະ. ແມ່ນ ເອີ ມັນໃກ້ທາງ. ໂດຍ. ຄວາມຈິງມັນງາມເປັນໄມ້ແດງຊ້ຳ ໄມ້ເນື້ອດີ. ແມ່ນແຫຼະ. ຫຍັງຫະ ລາວບອກມາດູ. ໄມ້ 5 ຄູນ 15. 5 ຄູນ 15 ຂຽນໄວ້ຊື່ໆ ອັນນີ້ຍັງບໍ່ທັນ ຄູນຈັກແມັດ? 4 ແມັດ. ຈັກໂຕ? 36. ມັນມີຫົກເສັ້ນເນາະ. 15. 55 ຄືກັນ. ຫົກເສັ້ນ. 5 ຄູນ 10 5 ຄູນ 15 ເນາະ. ຫຍັງ? ໄມ້ມັດມັນ. ທັງມັດ ມັດ ຫຶ? ມັດນະ ໜຶ່ງມັດບໍ່? ໜຶ່ງມັດ. ໂອ້ ແມ່ຄ້ານີ້ກໍໄດ້ ມັດໜຶ່ງ. ລອງໄລ່ເບິ່ງດູໃຫ້ລາວ ມີໄມ້ຫຍັງແດ່ນີ້ ລອງເບິ່ງດູ. ເອີ ເວົ້າເພິ່ນຟັງ. ມີໄມ້ 5 ຄູນ 15 ນີ້ ຍາວ 4 ແມັດນີ້ 36 ແລະ 5 ຄູນ 15 6 ແມັດ ສີ່ໂຕ 5 ຄູນ 15 5 ແມັດ ສີ່ໂຕ ແລ້ວກໍໄມ້ກົບຜ້ານີ້ຫົກແຜ່ນ ໄມ້ມັດໜຶ່ງມັດ. ໂອ້ ທີ່ໄປຕີແບບຫ້ອງນ້ຳ. ໂດຍ ໂດຍ ເອົາເລືອກບາດນີ້ ເລືອກໄດ້ບາດນີ້ໄດ໋. ຢ່າຮ້າຍເດີແມ່ຄ້າເດີ. ໂອ້ຍ ແມ່ຄ້າໃຈດີ ໃຈດີເນາະ. ຢູ່ໃສ ຢູ່ໃສ 4 ແມັດ? 4 ແມັດຢູ່ນີ້ ບັກຫຼ້າຈະພາວເລືອກ ເອົາລົດມາແລ້ວ ເອົາຂຶ້ນລົດເລີຍ. ໃຊ້ລົດນະ ເບິ່ງເອີ້ນພໍ່ກໍ ພໍ່ເອີຍ ພໍ່ເອົາລົດດາມເຈົ້າມາໃສ່ໄມ້ແດ່. ລົດດາມເພິ່ນເນາະ. ລົດດາມໄດ້ລົດນະ ຍັງໄປ ລອງໄລ່ເບິ່ງນີ້ເທົ່າໃດນີ້. ໄລ່ເບິ່ງດູຫາ ໄລ່ເບິ່ງກ່ອນ ໄລ່ເບິ່ງກ່ອນ ລາຄາມັນຖືກເທົ່າໃດນີ້. ໄລ່ໄປລະຕິ ໂອ້ ໄມ້ແປ້ນນະ ຍັງຊິມາເອົາຕຳຫຼັງເປັນຜູ້ ຈະຫຼຸດໃຫ້ເຮົາແດ່ເດີແມ່ເດີ ເຮົາລູກຄ້າ VIP ເຈົ້າໄດ້ເຮົານະ ລູກຄ້າ VIP ຈັກໜ້ອຍນີ້ຍັງຊິເຮັດໃຫ້ຫຼາຍຫຼັງຢູ່ນີ້. ລາວໃຈດີຢູ່ດອກແມ່ລຳພອນນີ້. ໂດຍ ຂອບໃຈລູກຫຼາຍໆ ລູກກໍໃຈດີ ທັງສວຍທັງຫຼໍ່. ໂດຍ. ອັນນີ້ໃສ່ແວ່ນມາໃຜ ອັນນັ້ນເອົາລາວບອກວ່າ ມັນຊື່ບອກເຮັດງາມແທ້ວ່າ. ຕົວດຽວກໍສົ່ງແມ່ນບໍ່ ຄັນລາຄາ ອັນນີ້ ອັນນັ້ນແມ່ນບໍ່? ບໍ່ແລ້ວ ເຮົາເຄີຍຊື້ນຳກັນ ມັນບໍ່ໄກ ເຮົາກໍສົ່ງລູກເອີຍ ບໍ່ແມ່ນ ໂດຍ ໂດຍ ບໍ່ແມ່ນລູກຄ້າທົ່ວໄປມາແລ້ວ ຊ້ຳໂຕດຽວກໍໄປສົ່ງ ແມ່ກໍເບິ່ງຊະກ່ອນ. ມີແຕ່ຂ້ອຍແຫຼະ ເຈົ້າ ໂຕດຽວກໍສົ່ງຢູ່ໃສ? ຮະ? ມີແຕ່ຂອງຂ້ອຍແຫຼະ ໂຕດຽວກໍສົ່ງ. ເອີ ມີແຕ່ຂອງຈຸເຈົ້ານີ້ແຫຼະພິເສດ ພິເສດແບບໃສ່ໄຂ່. ພິເສດໃສ່ໄຂ່ ແຊບໆ. ເອົາໃຫ້ລາວໄລ່ລາຄາກ່ອນພີ່ນ້ອງເອີຍ. ດຸດແບບພິເສດນີ້ແຫຼະ. ເອົາໄມ້ໃຫຍ່ພັດຫ້ອງ 4 ແມັດເດ້. ເອີ ຄືບໍ່ເອົາໜ້າ 12 ມັນຈັ່ງບໍ່ເປືອງເງິນ. ເອົາໜ້ານີ້ແຫຼະເນາະ. ໜ້ານີ້ແຫຼະ ຫ້ອງມັນເປົ່າໂພດ ມັນເປຍ ມັນຈັ່ງຫຶກເນາະ. ຫ້ອງມັນເຍີນແມ່ເອີຍ. ມັນເຍີນ. ວ່າຄັນໃນໃຈ ຄັນໄດ້ມີໄມ້ 8 ແມັດ ໄປ 8 ແມັດແລ້ວຟາດໃຫ້ 8 ແມັດມັນຍັງຄູນແລ້ວ ມັນຍາວແລ້ວ. ແລ້ວນີ້ເຮົາໄດ້ຕໍ່ເອົາ. ເຄ ພໍເອົາມາເລີຍ. ທັນໃຈເນາະຮ້ານເຈົ້ານີ້. ໂດຍ ພ້ອມອັນນັ້ນລູກຄ້າຢູ່ແລ້ວ ຊັບພອດລູກຄ້າຢູ່ແລ້ວ. ສອງເດ້ເນາະ. ກົບຜ້ານີ້ ກົບຜ້າເອົາໄມ້ບາກອອກບໍ່? ເອົາທຳມະດາກໍໄດ້ແມ່. ກົບຜ້າ ເອົາໄປເຮັດແບບຊື່ໆ ເພາະວ່າເອົາໄປຕື່ມຕົວເກົ່າເຮົາເນາະ ອ້າຍລາວ ໃນຫັ້ນນະ. ຕົວເກົ່າເພາະວ່າມັນເປັນຕໍ່ ໂດຍ. ນີ້ເຮົາໃສ່ຕົວຍາວແລ້ວກໍຕົວປູ. ກົບຜ້າເອົາຫົກແຜ່ນ. ໂອ້ຍ ຢ່າຄົວໝໍນີ້ເດ້ ກອດດອດຢູ່ຜູ້ດຽວ ຕາອີ່ຕົນ. ໃຜ ໄມ້ມັດນີ້? ເອີ. ໂຢເນາະ ບໍ່ມີໝູ່ວ່າຊັ້ນແຫຼະ. ມີໝູ່ມີຄູ່ເລີຍ. ໂດຍ. ເບິ່ງແມ່ລວມກ່ອນແລ້ວຈັ່ງບວກນຳກັນເນາະ. ຈຶ່ງຢູ່ຍັງໄດ້ເບິດນີ້ນະ ແຕ່ລະອັນນີ້ນະ ບໍ່ລາວກວດຄືນ. ອ່ະ ໄລ່ພີ່ນ້ອງເອີຍ. ແມ່ຄ້າກັບແມ່ຄ້າເດີແນ່ເນາະ. ລະອຽດໄດ໋ ເຮົາກໍໄດ້ ໃຫ້ຜູ້ໃຫຍ່ເພິ່ນເຫັນເນາະ. ລະອຽດໂລດ. ໂດຍ. ເອົາໄລ່ ຊ່ອຍກັນໄລ່ ບາງເທື່ອຄອມພິວເຕີຜູ້ໜຶ່ງຜິດພາດ ຜູ້ໜຶ່ງຖືກກໍມີເດ້ຫະ. ແສນແປດສິບ 36 ເສັ້ນໄດ້ເນາະ ຈຳນວນມັນນະບໍ່ຫະ? ແມ່ນ. ລ້ານ ຖືກລະສາມເທື່ອກໍອອກແບບນີ້ລູກ. ໂດຍ. 14,260,000 ໂອ້ ບໍ່ຫຼາຍ. ເທົ່າໃດເກາະ? 14,260,000. 14 ລ້ານ 2 ແສນ ເຈົ້າກໍບໍ່ໄດ້ຫຼຸດໃຫ້ເຮົາບໍ່ແມ່? ອາ ຊ່າງລາວ ເຈົ້າກໍຢາກໃຫ້ຫຼຸດບາດນີ້. ປ້າ 14,260,000 ຫຼຸດເທົ່າໃດນີ້ແມ່? ຫຼຸດ 60,000 ໃຫ້ໄປ. ຫຼຸດ 60,000. ເພາະວ່າໂຕນີ້ແມ່ກໍຫຼຸດຫຼາຍແສນເຕີບແລ້ວນີ້. ໂອ້ 14,260,000 ອັນນີ້ຍັງເລີ່ມແລກເດ້ນີ້ເນາະ. ແມ່ນ ກໍເລີ່ມຕົ້ນ. ໂດຍ ເອົາ ຊິເອົາເງິນໃຫ້ລາວກ່ອນພີ່ນ້ອງເອີຍ. ໂດຍ ອ່ະແມ່ ອ່ະ. ໂດຍ. 14,200,000 ອ່ະ ນັບເບິ່ງກ່ອນ. ນັບເບິ່ງກ່ອນເນາະ. ໂດຍ. ນັບຫົວມັນກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕນີ້ ປັບໝາກ 10 ເປົາໝາກ 10 ຮັບໄວ້ກໍລູກຊິເຮຍແລ້ວມັນກໍ. ໂດຍ. ຈັດແຈງໃໝ່ ໜຶ່ງ ສອງ ສາມ ສີ່ ນີ້ 200,000 ນີ້. ໂດຍ. ໂອເຄເນາະ. 14,200,000. ຈະບໍ່ໂຫຼດເນາະ. ໂອ້ ແມ່ລູກເພິ່ນເຮັດຫຍັງຢູ່ເພິ່ນ? ຮະ? ແມ່ລູກໃສ? ແມ່ເຈົ້າແຫຼະ. ແມ່ເຮົານະ ແມ່ເຮົາກໍຢູ່ເຮືອນ ເສຍຫຍ້າ. ຮະ? ລູກເປັນຄົນຫາເງິນ ແມ່ເຖົ້າແລ້ວກໍຢູ່ເຮືອນເນາະ ອ້າຍລາວ. ສ່ຳຂ້ອຍຢູ່ບໍ່ແມ່ເຈົ້ານະລູກ? ຮະ? ເຖົ້າແລ້ວ. ປ້າ ແມ່ບິ້ງເອີຍ ເບິ່ງເດີນີ້ ມາເອົາເອງໄດ໋ນີ້ໄດ໋ ມາເລືອກເອົາເອງນີ້ນະ. ມາເລືອກເອົາເອງນະ. ຊ່າງຂອງແທ້ນີ້ມາເລືອກເອງເລີຍ. ແມ່ເຮົາໃຈດີຢູ່ດອກ ລາວໃຫ້ເລືອກລາວວ່າ. ມັນຍັງບໍ່ເຊິງຄັກບໍ່ນີ້? ຮະ? ໄອ້ນັ້ນ ຈັກໂຕກໍ ປັບໃຫ້ມັນເຊິງ 36 ເບິດກອງເລີຍ 36 ຊິກໃຫ້ລູກນະ. ຮະ? ມາຊິກກັບບາດ. ມື້ນີ້ເອົາລົດຖອກດິນເນາະໄປສົ່ງ. ເອົາ ດຽວເອົາຂຶ້ນແລ້ວ ເຮົາຈັ່ງຊິຖ່າຍໃຫ້ເບິ່ງອີກພີ່ນ້ອງ. ເອົາແລ້ວນະ ໄມ້ນີ້ມັນດັດແກ້ໄດ້ລະ. ຫາກໍໄດ້ 35 ເສັ້ນບໍ? ຍັງອີກເສັ້ນໜຶ່ງ. ໃນງາມອີ່ຫຼີລໍ. ໂອ້ ເອົາ 5 ແມັດເອີຍ. ໂຕນີ້ລະໃຄແນ່. ນີ້ ໂຕນີ້ຄືໃຄແນ່. ເອີ ສົດ. ຍໜ້ອຍໜຶ່ງບໍ່ຕົວນີ້. ແມ່ນ. ເອົ້າ ຕັດ ສິນໃຈ ມັນປາຍມັນ ຄັນມັນເປັນປາຍມັນເອົາ 4 ແມັດ 30 ບໍ່ມີແລ້ວບາດນີ້. ເຮົາຍັງ ເບິດເລີຍເດ້ ເຫຼືອສອງໂຕ. ເພິ່ນໄວ້ແລ້ວແຕ່ ແລ້ວແຕ່ຊິເອົາກໍບໍ່ເອົາຢູ່ ແທກເບິ່ງ 4 ແມັດ 5 ແມັດ ສີ່ໂຕ. ໜ້າ 15 ແມ່ນບໍ່? ແມ່ນ. ເອີ ນີ້ໆ ມີແຕ່ໜ້າໃຫຍ່ນະເພິ່ນ. ນີ້ບໍ່? ແປ້ນລວມຫົກແຜ່ນ ໄມ້ມັດ ມັດ ສີ່ໂຕ ມັດດຽວ. ຄືຄັກຢູ່ເນາະ. ລຽບ ພິກໄປຂ້າງນັ້ນມັນບໍ່ຫຼາຍ ມັນຈະບໍ່ຕົກ. ເອີ ຕຳມືເດ້ ເຈັບຍ້ອນໂຄກວຽກ. ລູກນ້ອງຂ້ອຍຫຼາຍຢູ່. ເຮີ້ຍ ເອີ ລູກນ້ອງລົງຊ່ອຍນີ້ ລົງຊ່ອຍແດ່. ເອີ ໄວເດ້ ຂາລົງງ່າຍກວ່າຂາຂຶ້ນໄດ໋. ໄປພີ່ນ້ອງເອີຍເນາະ ດຽວໄປພົບໄປພໍ້ກັນຢູ່ພຸ້ນແຫຼະເນາະ ບ່ອນເອົາໄມ້ລົງພຸ້ນແຫຼະ 14 ລ້ານກັບ 2 ແສນກີບເນາະ. ພີ່ນ້ອງເອີຍ ລົດກາຍແລ້ວບາດນີ້ເນາະ. ພີ້ ບ່າວພາມີຫັ້ນນັ່ງລົດໃຫຍ່ມາໄດ໋ພີ່ນ້ອງເອີຍ ນັ່ງຫຼັງລົດແກ່ດິນຖອກດິນເລີຍ. ມາໃສ່ອັນໄຟຟ້າໃຫ້ແມ່ຕູ້ຄຳແລ້ວພີ່ນ້ອງເອີຍ ມື້ນີ້ເນາະ. ໂອ້ ຖືວ່າຮັບໂຊກໃຫຍ່ໄດ໋ນີ້ເນາະ. ທາງພຸ້ນເພິ່ນກະຕັດຫົວເສົາລົງພີ່ນ້ອງເອີຍ ເຮືອນຊານແມ່ບິ້ງກັບພໍ່ເພັດເນາະ. ເພິ່ນມາແລ່ນຟືນໄຟໃຫ້ທາງຕູ້ຄຳພີ່ນ້ອງເອີຍ ມາໃສ່ກົງເຕີໄວ້ເລີຍ. ສະບາຍດີເດີ ສາວບຸນພີ່ນ້ອງເອີຍ ບໍ່ໄດ້ຍິນຊ້ຳ. ເພິ່ນຕັດຫົວເສົາລົງພີ່ນ້ອງເອີຍເນາະ ເພາະວ່າສ້າງແຕ່ກ່ອນຫັ້ນ ໂຕສູງໂຕຕ່ຳເພິ່ນວ່າພີ່ນ້ອງເອີຍ ເພິ່ນເລີຍດັດແກ້ໃໝ່ເບິດເລີຍ. ທາງຊ່າງລາວເພິ່ນກໍໃຫ້ບ່າວພາມີຂຸດ ສັ່ງທໍ່ຫ້ອງນ້ຳພີ່ນ້ອງເອີຍ ເພາະວ່າເພິ່ນຂຸດຫຼຸມແລ້ວແລ້ວເນາະ. ແຕ່ຕັດເບິດເລີຍບໍ່ຊ່າງເມົາ? ຕັດເບິດນີ້ນະ. ໂອ້ ມັນສູງຕ່ຳເນາະ. ໂຕນີ້ມັນຊິເຮັດຄານເດ້ ເຮັດຄານຕິ. ໂດຍ ໂດຍ ໃຫ້ສັ່ງມາເລີຍບໍ່ ທໍ່ຫ້ອງນ້ຳນີ້? ອັນນີ້ ຊິໃສ່. ພີ່ນ້ອງເອີຍ ເລິກຄັກອີ່ຫຼີອັນນີ້ ຫົກທໍ່. ຂຸດຫ້ອງນ້ຳຫ້ອງໃນ ຜູ້ທີ່ເຊິ່ງກັບນີ້ເລີຍເນາະ. ສະບາຍດີວັນທອງ. ເຮັດວຽກແລ້ວ. ສະບາຍດີ. ໃຫ້ສັ່ງມາເລີຍບໍ່ ຊ່າງທໍ່ຫະ? ແມ່ນ. ໂອ້ ຈັກທໍ່ເກາະ? ຫົກ ຫົກທໍ່. ໂອ້ ມາໃສ່ຈວດແທ້ນີ້. ແລ້ວກໍທໍ່ ເຈົ້າຂຽນເປັນລາຍການມາໃຫ້ເຮົາກໍໄດ້. ໄດ້ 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 ໄດ້. ເອົາໄມ້ລົງກ່ອນເນາະ. ໂດຍ. ນ້ອງຊາຍເລີ່ມງານວັນທີ 2 ແລ້ວເນາະ. ໄດ້ບໍ່? ໄວເນາະວັນທອງເນາະ. ຫຼາຍຄົນຄືວ່າງານເຮົາກໍໄປເນາະ ວຽກງານເຮົາກໍໄປໄວ. ໄດ້ຕັດເສົາເນາະ. ພໍດີ 14 ລ້ານ 2 ແສນ. ເລີ່ມແລກ ດຽວໄປເລາະເບິ່ງໄຟກ່ອນພີ່ນ້ອງເອີຍ. ມາເຂົ້າໄຟໃຫ້ທາງແມ່ຕູ້ຄຳມື້ນີ້ເນາະ. ເຈົ້າຂອງຈັກມາຈັກບໍ່ພີ່ນ້ອງເອີຍ ມື້ນີ້ກໍໄດ້ ແລະ ໄຟສີ່ສາຍ ເຮືອນຊານແມ່ຕູ້ຄຳນີ້ເນາະ. ຖືວ່າແມ່ກັບພໍ່ກໍຄືຊິດີໃຈພີ່ນ້ອງເອີຍ ທາງແມ່ບິ້ງພໍ່ເພັດເຮົາກໍຊິບໍ່ໄດ້ຊື້ນ້ຳມັນບັດນີ້ເນາະ ມີກໍມີຟືນມີໄຟໃຊ້. ຂຶ້ນແລ້ວພີ່ນ້ອງເອີຍ ຫຼັກຟືນຫຼັກໄຟ. ອັນນີ້ໃສ່ໄຟສີ່ສາຍກະຊິແຮງ. ໂອ້ ສະບາຍດີພູວົງ. ໂດຍ ວ້າໂທ້ ເຮັດກິນໃຫ້ສາມີບໍ່ບັດນີ້ຫາ? ອັນນີ້ກະຢູ່ເຮັດຢູ່ເຮັດກິນໃຫ້ສາມີແຫຼະເນາະ. ໂດຍ ໂອ້ ດີໃຈບໍ່ສາມີໄດ້ເຮັດວຽກ? ດີໃຈ. ເອົາ ເປັນແມ່ສີ່ເຮືອນບັດນີ້ພີ່ນ້ອງເອີຍ ມີໜ້າທີ່ມີແຕ່ເຮັດຢູ່ເຮັດກິນບໍ່ລະ? ໂດຍ. ໄດ້ຫຍັງໃຫ້ສາມີກິນມື້ນີ້? ຍັງບໍ່ມີຈັກໜ້ອຍພຸ້ນແຫຼະ. ຍັງບໍ່ມີຈັກໜ້ອຍ ໄປຊື້ ຊື້ບໍ່ ຫຼືເຮັດເອົາ? ຄັນວ່າຊິເຮັດເອົາກໍຍັງບໍ່ມີແນວຊິກິນ ໄປຊື້ເອົາກ່ອນ. ຊື້ເອົາແນວສຳເລັດຮູບມາ. ໂອ້ ເຮັດໄປຊັ້ນແຫຼະ ລວກຜັກລວກໝີ່ໄປຊັ້ນແຫຼະເນາະ. ໂດຍ. ແຜ່ນເຂົ້ານີ້ເລີຍບໍ່? ແມ່ນ. ອໍ ເອົາ ດຽວເຮົາໄປເບິ່ງຕອນມັນແລ້ວພຸ້ນແຫຼະພີ່ນ້ອງເອີຍ. ຕອນນີ້ເພິ່ນຍັງອັນນີ້ແຫຼະເນາະ ເບິ່ງຕອນເພິ່ນໃສ່ກົງຕອກກົງເຕີພຸ້ນແຫຼະ. ທຸບເສົາໄດ໋ນີ້ເນາະ ເສົາສູງເສົາຕ່ຳພີ່ນ້ອງເອີຍ ເພິ່ນຊິດັດແກ້ໃໝ່. ເພິ່ນທຳການ ເພິ່ນແປງແລ້ວພີ່ນ້ອງເອີຍເນາະ ເພິ່ນອັນແປງຮຽບຮ້ອຍແລ້ວ. 20 ເຊັນ ເອົາມາໃສ່ 10 ເຊັນ. ເພາະວ່າມັນຜິດແຕ່ແລກພີ່ນ້ອງເອີຍເນາະ ມັນເຮັດແຕ່ແລກແລ້ວ ເພິ່ນກໍເລີຍແກ້ໄຂນະ ເພາະວ່າຊ່າງຄົນລະຊ່າງເນາະ. ຄິດວ່າຊິຖອກລົງເນາະ ໄດ້ຄົນລົງຄືເກົ່າ. ມີແຕ່ໄມ້ງາມໆ ຕົ້ນ 300,000 ພຸ້ນເດ້ນີ້ເນາະພໍ່ເນາະ. ເທື່ອໜ້ານີ້ແລ່ນເລີຍ. ໂດຍ. ມັນໜັກຕົງນີ້ມັນ ຈັກໜ້ອຍກໍຊິໄດ້ໄຟແລ້ວ ຊ່າງລາວຊິບໍ່ໄດ້ຍິນ ຊິບໍ່ໄດ້ໜວກຫູແລ້ວບັດນີ້. ແມ່ນ. ໃຫ້ຟັງສຽງຈັກໄປນຳກັນຊະກ່ອນ. ໜ້າຈະປະມານມື້ນີ້ແຫຼະໄດ້ໃຊ້. ຊິກົບໄວ້ເລີຍບໍ່ມື້ນີ້ຫະ? ໂອ້ ຖ້າໄຟກ່ອນເນາະ. ແມ່ນ. ສູ້ໆເດີວັນທອງເດີ. ເປັນງານແກ້ພີ່ນ້ອງເອີຍ. ນີ້ແຫຼະເນາະ ຊ່າງຄົນລະຊ່າງເຮັດບໍ່ຄືກັນ. ແຕ່ວ່າເສົາຕ່ຳເສົາສູງ. ບໍ່ ຕົວນັ້ນຈົ່ງເລີຍ. ບໍ່ ບໍ່ ໂອ້ຍ ຈົ່ງເລີຍ ຈົ່ງເລີຍໄດ້ ຕໍ່ເສົາ ຈົ່ງໄວ້ເລີຍບໍ່? ລາວຢືນປັກຢຽບ ໃຫ້ລາວກິນກ່ອນ ລາວເຮັດ ໄປໃສ່ລາງໄຟບໍ່? ຕໍ່ເອົາເນາະ. ຈັກຍັງຈັກບໍ່ນ້ຳມັນນະ ເບິ່ງດູຊ່າງລາວ. ເພິ່ນຊິຈັບລາງໃສ່ຮະ. ເຮືອນນີ້ເນາະ. ສະບາຍດີເດີອ້າຍ. ໂອ້ ເພິ່ນຊິເຈາະອັນນະ. ເກືອບໄດ້ ນ້ຳມັນບໍ່ທັນໄດ້ຂຽດ. ນ້ຳມັນເບິດບໍ່? ຖືກຕົວປິດບໍ່ຈັກ. ຂ້ອຍຖືກນຳໝູ່ນີ້ບໍ່ຈັກ ມັນປູກັບຫົວເຂົ່າເດ້ ເປີດເບິ່ງ ເປີດເບິ່ງ. ພະຍານແປັກເກີບໍ່ຈັກ. ເອີ ດຽວມັນປູ ເອົາມາເຮັດ ເຮັດເຈົ້າຂອງ ແລ່ນ. ມື້ອື່ນກໍຄັນວ່າຊິໃຊ້ໄຟນຳກັນ ກໍມື້ອື່ນບໍ່ໄດ້ໃຊ້ແລ້ວ ຈັກປັ່ນໄຟ. ໂອ້ ມື້ອື່ນບໍ່? ບໍ່ ມື້ນີ້ແຫຼະ. ມີແຕ່ສຽບເອົາຄືຂອງເຮົາຫັ້ນເນາະ. ແຕ່ມື້ນີ້ຫາບໍ່ທັນເນາະອ້າຍເນາະ ທີ່ແລ່ນເຂົ້ານີ້ເນາະ. ມີແຕ່ເຮົາໄປຊື້ໂຕລາຍການເຈົ້າເຄຍໃຫ້ເຮົາຫັ້ນເນາະ. ແມ່ນໆ. ໂດຍ ໂດຍ ໂດຍ. ເພາະມື້ນີ້ເຮົາຊິດຶງໄຟອອກນອກເລີຍເດ້ ເປັນສີສາຍແລ້ວກໍໂຕ ຂອງເຮົານະ. ໂອ້ ເພິ່ນຊິເຈາະລາງຫັ້ນນະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກະຊິປະມານນີ້ເນາະ ເພາະວ່າມັນມີສຽງລົບກວນຫຼາຍ ຢ້ານມັນບໍ່ໄດ້ຍິນ ພີ່ນ້ອງເອີຍ. ທາງບ່າວພາມີກະຊິໄດ້ຂໍຈົບຄລິບເນາະ ໄປເບິ່ງພຸ້ນແຫຼະ ພີ່ນ້ອງເອີຍ. ມື້ນີ້ກະຊື້ໄມ້ເນາະ ມາໃຫ້ທາງແມ່ບິ້ງ ພີ່ນ້ອງເອີຍ 14 ລ້ານກັບ 2 ແສນ. ຊ່າງເພິ່ນກະເຮັດວຽກເນາະ ທາງພີ້ກະເພິ່ນມາເຂົ້າໄຟ ຊິໄປຊື້ເຄື່ອງຂອງທີ່ວ່າຊ່າງເພິ່ນຈົດໃຫ້ ພີ່ນ້ອງເອີຍ ຊ່າງໄຟທີ່ວ່າຊິໃຫ້ ຊິຈ້າງເພິ່ນຕ່າງຫາກອີກ ພີ່ນ້ອງເອີຍ ເພາະວ່າເດີນຟືນໄຟເນາະ ເຂົ້າເຮືອນແມ່ຕູ້ຄຳ ໃຫ້ມັນເປັນແບບລະບຽບຫັ້ນນະ ພີ່ນ້ອງ ເຂົ້າເຮືອນເຂົ້າຊານ ເພິ່ນຢາກໄດ້ນຳລ້ານຫົກ ພີ່ນ້ອງເອີຍ. ຄ່າກົງເຕີໄຟແມ່ນ 7 ລ້ານ 5 ເປັນໄຟສີ່ສາຍ ພີ່ນ້ອງເອີຍ ແລ້ວກະຄ່າມືຊ່າງ ຄ່າສາຍ ຄ່າລາງ ຄ່າກູລອງ ຄ່າອີ່ຫຍັງຫັ້ນ ທັງຫຼັກຫັ້ນ ລວມພໍດີເປັນ 7000 ພີ່ນ້ອງເອີຍ 7 ລ້ານ 5 ກັບ 7000 ບາດ ແລ້ວກະກັບລ້ານຫົກ ພີ່ນ້ອງເນາະ. ໂຕລ້ານຫົກນີ້ເຮົາຈ່າຍໃຫ້ເພິ່ນເດີນຟືນເດີນໄຟເຂົ້າເຮືອນ ພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບຄຸນຂອບຄຸນແມ່ບິ້ງກັບພໍ່ເພັດຫຼາຍໆເດີແມ່ເອີຍ ທີ່ໄດ້ຊົດຊ່ອຍທາງຕູ້ຄຳເນາະ. ມື້ນີ້ລູກກໍໄປສັ່ງໄມ້ມາໃຫ້ພໍ່ກັບແມ່ເຮັດເຮືອນເຮັດຊານ ຊ່າງເພິ່ນກໍດັດແກ້ເນາະ. ແລ້ວກໍຊິໄປຊື້ທໍ່ແດ່ພີ່ນ້ອງເອີຍ ສັ່ງທໍ່ຫ້ອງນ້ຳມາ ເພາະວ່າຊ່າງເພິ່ນວ່າໃຫ້ສັ່ງມາເລີຍ ເພິ່ນວ່າກໍຊິສັ່ງໃຫ້ເພິ່ນ ພີ່ນ້ອງເອີຍ. ໂດຍ ໄປພົບພໍ້ຄລິບໜ້າພີ່ນ້ອງ ສຳລັບຄລິບນີ້ໄປແລ້ວເນາະ ສະບາຍດີ.